ເປັນຈັ່ງໃດ? ເຈັບບໍ່ບັດນີ້ຫັ້ນ? ມັນກະເຈັບຫັ້ນແລ້ວ ສັບບັກແຮງ. ເຮີ້ຍ ເຈົ້າຊິໄປໃສ? ໂອ້ຍ ຂ້ອຍຊິໄປຕະຫຼາດ ຄາວໜຶ່ງ ຈັກໜ້ອຍມາ. ເອີ ຄັນຊັ້ນຊື້ໝາກສົ້ມມາໃຫ້ຂ້ອຍກິນນີ້ຕິ. ລະຊິເອົາໝາກຫຍັງລະ? ເອົາໝາກມ່ວງກັບໝາກສີດາກະໄດ້. ເອົາບໍ່ໝາກກອກ? ເຈົ້າເວົ້າດີໆກັບຂ້ອຍແດ່ເປັນຫຍັງຫາ? ເວົ້າດີໆແດ່ເປັນຫຍັງ? ຂ້ອຍເວົ້າບໍ່ດີບ່ອນໃດ? ເຈົ້າຊິເອົາບໍ່ໝາກກອກ? ຫ້ວຍຕູ້ ຂ້ອຍຜົວເຈົ້າໃດ໋ ບໍ່ແມ່ນສ່ຽວເຈົ້າໃດ໋ ເຈົ້າຊິມາເວົ້າອໍແອຢູ່ນີ້. ເວົ້າດີໆແດ່ເປັນຫຍັງດຽວນີ້ ກັບລູກກັບຜົວຫັ້ນ? ຂ້ອຍເວົ້າບໍ່ດີອີ່ສັງ? ກະເຈົ້າເວົ້າວ່າເອົາບໍ່ໝາກກອກ ກິນບໍ່ໝາກກອກ? ເອີ ລະມັນຜິດບ່ອນໃດ? ເຈົ້າຊິເອົາບໍ່ໝາກກອກຫັ້ນ? ປ້າ ຍັງບໍ່ແລ້ວຢູ່. ແລະເຈົ້າເດ ຊິກິນບໍ່ໝາກກອກຫັ້ນ? ຂ້ອຍບໍ່ກິນ. ຫັ້ນເດ ແຕ່ເຈົ້າຍັງບໍ່ກິນ ເຈົ້າຊິໃຫ້ຂ້ອຍກິນຈັ່ງໃດ? ມັນກະເຈັບຕະບະ. ຈະບ້າບໍ? ກິນໝາກກອກຊື່ໆກະຊິເຈັບ. ປ້າ ເວົ້າແລ້ວວ່າກິນໝາກກອກຊື່ໆບໍ່ເຈັບ. ເຈົ້າມານີ້ເບິ່ງ ມາຫາຂ້ອຍ ຂ້ອຍຊິເອົາໝາກກອກໃຫ້ເຈົ້າກິນ ມາເບິ່ງ. ມີຊະບໍ່ໝາກກອກນຳເຈົ້າ? ເອີ ມາ ຂ້ອຍຊິເອົາໃຫ້ເຈົ້າກິນນີ້ ມັນຊິເຈັບບໍ່ ຫຼືມັນຊິແຊບ? ລົງນີ້. ເປັນຈັ່ງໃດ? ເຈັບບໍ່ບັດນີ້ຫັ້ນ? ມັນກະເຈັບຫັ້ນແລ້ວ ສັບບັກແຮງ. ແນ່ ເຈັບແມ່ນບໍ່? ໃສວ່າກິນໝາກກອກບໍ່ເຈັບຫັ້ນ? ທ້າວຜີບ້າ ຂ້ອຍບໍ່ໝາຍເຖິງໝາກກອກອັນນີ້. ຄັນບໍ່ໝາຍເຖິງໝາກກອກອັນນີ້ ມັນຊິໝາກກອກໂຕໃດອີກ? ຂ້ອຍໝາຍເຖິງໝາກກອກກິນສົ້ມຫັ້ນນະ. ຈະແມ່ນຈະຊົ່ວເນາະ ບໍ່ຕ້ອງແດກດອກບັດນີ້ຫັ້ນ. ນີ້ສະໝໍໝາກກອກກິນສົ້ມ. ອີ່ສັງກະຢ່າ ຂ້ອຍເສຍໃຈນຳເດີຈ້ອຍເດີ. ເສຍໃຈນຳຂ້ອຍອີ່ສັງ? ຂ້ອຍຊິໄດ້ເປັນອີ່ສັງ? ກະເສຍໃຈນຳນ້ອງຊາຍເຈົ້າຫັ້ນແລ້ວ ຈາກໄປກ່ອນໄວອັນຄວນ. ບໍ່ໜ້າເຊື່ອເລີຍ ເກີດມາພ້ອມດຽວກັບເຈົ້າ ໃຫຍ່ມາພ້ອມດຽວກັບເຈົ້າ ພັດຈາກໄປກ່ອນເຈົ້າ. ເຮີ້ຍ ຈວດຈາດປະ ດົນລະໃດ໋ ເຈົ້າບໍ່ໄດ້ໃຫ້ຂ້ອຍນີ້. ໂອ້ຍ ຂ້ອຍບໍ່ມີອາລົມດອກເຮີ້ຍ. ເຈົ້າກະຊວນແຕ່ເລື່ອງແນວນີ້ ແທນທີ່ຊິຊວນກັນຫາເງິນຫາຄຳສ້າງເສດຖະກິດຄອບຄົວ ມົວແຕ່ເລື່ອງຈັ່ງຊີ້ເນາະ ເຈົ້າກະໄດ້. ຫ້ວຍ ຄອບຄົວຜົວເມຍ ໂຕນີ້ກະສຳຄັນໃດ໋. ຂ້ອຍວ່າການທີ່ເປັນຜົວເມຍກັນ ບໍ່ຈຳເປັນຕ້ອງມີຫຍັງກັນດອກ. ອ້າວ ຄັນບໍ່ມີໂຕນັ້ນ ຊິເອົາກັນເຮັດຫຍັງຜົວເມຍ? ກະເອົາມາເພື່ອເປັນຄູ່ຊີວິດ ໃຊ້ຊີວິດຮ່ວມກັນ ເບິ່ງແຍງດູແລກັນ ຍາມເຈັບຍາມເປັນ ຍາມເຖົ້າຍາມແກ່ ທີ່ສຳຄັນ ຍາມກາງຄືນພໍໄດ້ພາກັນໄປຂີ້ ຍາມເຈັບທ້ອງນະ. ໂອ້ ເຈົ້າຄິດແນວນັ້ນບໍ່ຈ້ອຍ? ແມ່ນ. ຂ້ອຍວ່າການທີ່ເປັນຜົວເມຍກັນ ບໍ່ຈຳເປັນຕ້ອງມີຫຍັງກັນດອກ. ການມີເພດສຳພັນ ຂ້ອຍວ່າມັນໜ້າອະເຍືອງຄີງນະ ແບບ ຈັກເປັນຈັ່ງໃດລະ ທຸເລດນະ ຂ້ອຍວ່າ. ແມ່ນບໍ່? ບໍ່ແມ່ນເຈົ້າຂາຍຕອງບໍ່? ເອົ້າ ຊິກ່ຽວຫຍັງກັບຂາຍຕອງ? ຊິຂາຍຈັ່ງໃດຂາຍຕອງ? ເຮືອນເຮົາບໍ່ມີຕົ້ນກ້ວຍຈັກຕົ້ນ ຊິຂາຍຕອງຈັ່ງໃດ? ອີ່ສັງກະຢ່າ ຂ້ອຍເສຍໃຈນຳເດີຈ້ອຍເດີ. ເສຍໃຈນຳຂ້ອຍອີ່ສັງ? ຂ້ອຍຊິໄດ້ເປັນອີ່ສັງ? ກະເສຍໃຈນຳນ້ອງຊາຍເຈົ້າຫັ້ນແລ້ວ ຈາກໄປກ່ອນໄວອັນຄວນ. ບໍ່ໜ້າເຊື່ອເລີຍ ເກີດມາພ້ອມດຽວກັບເຈົ້າ ໃຫຍ່ມາພ້ອມດຽວກັບເຈົ້າ ພັດຈາກໄປກ່ອນເຈົ້າ. ເວົ້າຜີບ້າ ເອົາກັນມາແຕ່ດົນ ເຈົ້າບໍ່ຮູ້ຊ້ຳບໍ ຂ້ອຍລູກຊາຍດຽວ ລູກຊາຍໂທນ ຂ້ອຍບໍ່ໄດ້ມີອ້າຍມີນ້ອງ ຂ້ອຍຊິມີນ້ອງຊາຍມາແຕ່ໃສ? ນ້ອງຊາຍຂ້ອຍຊິໄດ້ຕາຍໃນໃສ? ຂ້ອຍບໍ່ມີນ້ອງ. ຂ້ອຍບໍ່ໄດ້ໝາຍເຖິງນ້ອງຊາຍທີ່ເປັນຍາດພີ່ນ້ອງ. ຄັນຊັ້ນໝາຍເຖິງອີ່ສັງ? ນ້ອງມາແຕ່ໃສ? ຫັ້ນ ນ້ອງຊາຍເຈົ້າຫັ້ນ ມັກກະເລີງງັບເຈົ້າຫັ້ນ ມັນຕຸ້ຍ. ອ້າວ. ຄືບ່ອນມັນລອກຄາບໄດ້ຫັ້ນແຫຼະເຮີ້ຍ ງູກໍລອກຄາບໄດ້ ເຈົ້າກໍລອກຄາບໄດ້. ເວົ້າຜີບ້າ ຂ້ອຍຊິລອກຄາບໄດ້ຕອນໃດດຽວນີ້? ເຮີ້ຍ. ແມ່ນຫຍັງເຮີ້ຍ? ປະ. ຫຼາຍເທື່ອແລ້ວເດ້ມື້ນີ້ຫັ້ນ. ໂອ້ ເອົາກໍເອົາ. ມາ ມາ ມາໄວໆ. ໂອ້ຍ ຮຽບຮ້ອຍ ຂາລອຍເລີຍເວີຍ. ໂອ້ຍ ບໍ່ຢາກລອຍໄປພຸ້ນຕິ ຂານີ້ກໍໄດ້. ໂອ້ຍ ເມື່ອຍ ເທິງເມື່ອຍເທິງມ່ວນ. ເຮີ້ຍ ບໍ່ໜ້າເຊື່ອເນາະ ຄົນກັບງູນີ້ຄ້າຍຄືກັນໃດ໋. ເວົ້າຜີບ້າ ຄົນກັບງູມັນຊິຄ້າຍກັນຈັ່ງໃດ? ຄົນກະຄົນ ງູກະສັດ. ມັນກະມີສ່ວນຄືໃດ໋ຈ້ອຍ. ເອົ້າ ມັນຄືບ່ອນໃດ ເຈົ້າເວົ້າມາເບິ່ງ. ຄືບ່ອນມັນລອກຄາບໄດ້ຫັ້ນແຫຼະເຮີ້ຍ ງູກໍລອກຄາບໄດ້ ເຈົ້າກໍລອກຄາບໄດ້. ເວົ້າຜີບ້າ ຂ້ອຍຊິລອກຄາບໄດ້ຕອນໃດດຽວນີ້? ເອົ້າ ເວົ້າແລ້ວຍັງມາຖຽງ ກະນີ້ເດ ມັນລອກອອກຈາກຂອງເຈົ້ານີ້ ນີ້ມັນລອກອອກແຕ່ຂອງຊື່ໆໃດ໋ ຈັກໜ້ອຍເຈົ້າຊິລອກອອກໝົດໂຕຫັ້ນ. ໂອ້ ເຈົ້າກໍເປັນບ້າ ເຖົ້າຊິຕາຍບໍ່ຈັກຮອດຖົງຢາງອະນາໄມ. ຖົງຢາງອະນາໄມອີ່ສັງ? ແປກເນາະ ຜູ້ຊາຍພັດເລາະຄາບໄດ້ ຜູ້ຍິງຄືເລາະຄາບບໍ່ໄດ້.